ອບໍ່ໄຫຼ ເຮົາບໍ່ໄດ້ເງິນຮ້ອຍ, ເຫື່ອບໍ່ຍ້ອຍ ເຮົາບໍ່ໄດ້ເງິນພັນ. ຕົ້ນທຶນຊີວິດມັນບໍ່ເທົ່າກັນ, ຢາກໄປເຖິງຝັນ ຕ້ອງອອກໄປຕາມຫາ. ນີ້ໂຄງການດິນຈັດສັນ ບ້ານຈັດສັນ ພີ່ນ້ອງເຮົາ 50 ລ້ານໄດ້ 1 ໄລ່ ຈ່າຍກ່ອນ ຜ່ອນຕາມຫຼັງ 20 ຄູນ 20 ຈ່າຍ 15 ລ້ານ 20 ຄູນ 40 ຈ່າຍ 30 ລ້ານ. ສຳລັບມື້ນີ້ກໍເປັນອີກມື້ໜຶ່ງ ຊຶ່ງເປັນມື້ທີ່ສຳຄັນອີກມື້ໜຶ່ງຂອງພໍ່ຄ້າຂາຍດິນຄືກັນກັບຂ້ອຍ. ສຸກສະບາຍດີພີ່ນ້ອງເຮົາ, ຍິນດີຕ້ອນຮັບເຂົ້າສູ່ແຟນເພຈເຟສບຸກຂອງພໍ່ຄ້າຂາຍດິນພີ່ນ້ອງເຮົາ. ການເດີນທາງຄືເກົ່າຂອງພໍ່ຄ້າຂາຍດິນ, ມື້ນີ້ເຮົາຕັ້ງໃຈເດີນທາງຈາກບ້ານໂນນທອງ ຫຼັກ 23 ກໍຜ່ານຫຼາຍຈຸດທີ່ສຳຄັນ, ບໍ່ວ່າຈະເປັນຮ້ານເຕ້ປະດັບຍົນ ແລ້ວກໍຮ້ານອາຫານຂາຍເຄື່ອງອາຫານທະເລ ຟ້າໃສນີ້ພີ່ນ້ອງ, ຫຼັກ 24 ຫຼັກ 25 ຂ້າງປ້ຳນ້ຳມັນນີ້ ບ້ານໄຜ່ລ້ອມເດີພີ່ນ້ອງ. ກາຍຕະຫຼາດຫຼັກ 27 ນີ້ ບ້ານສົມສະຫວັນ ເສັ້ນທາງ 13 ໃຕ້ ໃນກິໂລທີຫຼັກ 27 ຕັ້ງອົກຕັ້ງໃຈຊິໄປສະແດງຄວາມຍິນດີນຳ CEO ໜ້າໃໝ່ ທີ່ເປັນລູກສິດລູກຫາ ທີ່ເຄີຍຕາກແດດລຸຍຕົມດົມຝຸ່ນນຳກັນ ແລະ ຊື່ວ່າບ່າວນາວິນ ໂຊກມີຊັບນີ້ ຮອດຫຼັກ 28 ເພິ່ນເປີດໂຄງການໃໝ່ຕອນ 47 ລ້ານກີບພີ່ນ້ອງ. ນີ້ ຂ້າງວັດ ບ້ານຫຼັກ 28 ໂຄກສະຫວ່າງ ຫົນທາງດີໝົດພີ່ນ້ອງ, ເຂົ້າມາຫາຕອນດິນກໍເປັນທາງກວ້າງໃຫຍ່ ເປັນທາງດີໝົດ ໂຮຍດິນແດງພີ່ນ້ອງ. ມານີ້ກໍຈະເປັນໂຄງການເກົ່າຂອງບໍລິສັດໂຊກໝານມະຫາຊັບ ເປັນອ້າຍໃຫຍ່ຂອງເຮົານີ້ແຫຼະເນາະ ທີ່ເຄີຍລຸຍຕົມດົມຝຸ່ນນຳກັນໃນ 2-3 ປີຫຼັງ. ນະປັດຈຸບັນນີ້ກໍລຸຍຕົມດົມຝຸ່ນຄືເກົ່າ. ເປີດໂຄງການໃຫຍ່ 10 ປາຍກວ່າເຮັກຕາ, ເຮົາກໍເຂົ້າມາຢ້ຽມມາຢາມ, ກະວ່າຈະພາລຸງກ້າ ຫຼືວ່າເຖົ້າແກ່ຈັນນີ້ແຫຼະ ທີ່ເປັນໂຊເຟີຢູ່ນີ້ ມາກິນເຂົ້າສວຍຈັກໜ້ອຍໜຶ່ງວ່າຊັ້ນ. ມາມື້ນີ້ບໍ່ຖືກມື້, ໄປໝ່ອງນັ້ນເຂົາກິນແລ້ວລະ, ກະຫຍັບມາໜ້ອຍໜຶ່ງ. ນີ້ຈະເປັນ 8 ເຮັກຕາປາຍທີ່ຂະຫຍາຍການຂາຍ ຫຼືວ່າການພັດທະນາອີກໃນຊ່ວງຕົ້ນເດືອນນີ້ພີ່ນ້ອງເຮົາເນາະ. ກະຖືວ່າ 8 ເຮັກຕານີ້ໃນລາຄາຈັບຈອງຕອນລະ 47 ລ້ານກີບ ຫຼືວ່າ 235,000 ກີບຕໍ່ແມັດກາເລ, ແທກເອົາຕາມໃຈ ຈ່າຍຕາມວົງເງິນ, ສ່ວນທີ່ເຫຼືອຜ່ອນຍາວນານ 2 ປີ ຟຣີດອກເບ້ຍ. ພໍແຕ່ມາຮອດຈຸດບໍລິການລູກຄ້າ, ຂ້ອຍກະບໍ່ລໍຖ້າບໍ່ລໍຊ້າ, ກ່ອນຈະລົງລົດກະມີລີລາຈັກໜ້ອຍໜຶ່ງ, ສຸກສະບາຍດີກ່ອນ ແລ້ວກະແນະນຳນີ້ເດີ ຕອນດິນບ້ານທ່າສະຫວ່າງ ຫຼັກ 28 ຂອງບໍລິສັດນາວິນ ໂຊກມີຊັບ. ມານີ້ກະຈະເປັນບ່າວບຸນເລີດ, ກ່ອນລົງມາທຳການຕະຫຼາດ ກໍຈະກວດກາສະພາບຄວາມລຽບຮ້ອຍ ຫຼືວ່າເອົາຂໍ້ມູນລາຍລະອຽດຈັກໜ້ອຍໜຶ່ງ. ແທກເບິ່ງຂະໜາດຫົນທາງທີ່ຈະເຮັດເປັນເສັ້ນທາງສາທາລະນະໄດ້ຢູ່ທີ່ 7 ແມັດພີ່ນ້ອງເຮົາ, 7 ແມັດທີ່ບອກ. ໂອ້ ກະເອົາໄມ້ແມັດໄມ້ຫຍັງໄວ້ແຫຼະ. ບາດນັ້ນຂ້ອຍກະຊິມາຣີວິວດິນທີ່ທ່ານເຫັນຢູ່ທາງຫຼັງນີ້ ຂຶ້ນກັບບ້ານໂຄກສະຫວ່າງ ຫຼັກ 28 ພີ່ນ້ອງເຮົາເນາະ. ເສັ້ນທາງ 13 ໃຕ້ເຂົ້າມາ 1 ກິໂລ, ເປັນໂຄງການໃຫຍ່. ໂຕບຸກເບີກໃໝ່ນີ້ 8 ເຮັກຕາປາຍ, ໂຕທີ່ຂາຍໄປສຳເລັດແລ້ວນັ້ນ 12 ເຮັກຕາ, ລວມກັນກໍປະມານ 20 ປາຍເຮັກຕາ ທີ່ພັດທະນາເປັນດິນຈັດສັນ, ບ້ານຈັດສັນ, ດິນເປົ່າວ່າງແບ່ງຂາຍ, ດິນແບ່ງຈ່າຍລາຍເດືອນກໍໄດ້ເນາະ. ຈັບຈອງໃນຊ່ວງນີ້ 47 ລ້ານກີບຕໍ່ຕອນ ຫຼືຕ້ອງການມາແທກເອົາຕາມໃຈກໍໄດ້ ໃນເງື່ອນໄຂນີ້ ຈອງກ່ອນ 2 ລ້ານ 3 ລ້ານກໍແລ້ວແຕ່. ຖ້າວ່າລູກຄ້າມີເງື່ອນໄຂໃນການຈ່າຍສົດ, ມີສ່ວນລົດ ແລະ ຂອງແຖມ ເປັນເສົາຮົ້ວນ້ຳບາດານ, ກົງເຕີນ້ຳ ກົງເຕີໄຟ ຄົບຖ້ວນ ນີ້ເລີຍ, ເລືອກເອົາ, ຢາກໄດ້ລັອກໃດກໍເລືອກເອົາພີ່ນ້ອງເຮົາ. ຫຼັງຈາກນັ້ນກໍສິ່ງທີ່ຂ້ອຍຄາດຫວັງ ມັນກໍຜິດຫວັງ. ຕັ້ງໃຈວ່າຊິມາກິນເຂົ້າຟຣີ ຊິມາກິນນ້ຳຟຣີ, ເຮັດຈັ່ງໃດໄດ້? ນ້ຳຕຸກໜຶ່ງກໍບໍ່ໃຫ້ຂ້ອຍກິນ. ໂອ້ ຈັ່ງແມ່ນໃຈຈືດໃຈດຳຜູ້ໃດ ຊິໄປກໍໄປເດີ. ໂຄງການນີ້ຂ້ອຍຜູ້ໜຶ່ງແຫຼະ ທີ່ຈະໄປອີກຄືເກົ່າ. ມື້ໃດຊິໄດ້ກິນເຂົ້າ? ໄປມື້ນີ້ບໍ່ໄດ້ໝານ, ມື້ໜ້າອາດຈະໄດ້ກິນ. ຜູ້ໃດທີ່ສົນໃຈເລື່ອງດິນດອນຕອນຫຍ້າ ກົດຕິດຕາມເພຈພໍ່ຄ້າຂາຍດິນໄວ້ທຸກຊ່ອງທາງຕາມນີ້. ຂອບໃຈ, ໃຫ້ລ່ຳໃຫ້ລວຍ, ຊື້ງ່າຍຂາຍລວຍ. ພີ່ນ້ອງເຮົາມີຄວາມສຸກທັງສ່ວນຕົວ ແລະ ສ່ວນລວມ. ພົບກັນໃນ EP ຕໍ່ໄປ. ຂອບໃຈເດີ.